ວັນທີ 8 ພຶດສະພາ 2025 ພະແນກສະຫະພັນແມ່ຍິງ ກອງບັນຊາການທະຫານແຂວງຫຼວງພະບາງ ໄດ້ຈັດພິທີເຊື່ອມຊຶມເອກະສານ ກອງປະຊຸມໃຫຍ່ຜູ້ແທນແມ່ຍິງທົ່ວກອງທັບຄັ້ງທີ 9 ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ນາງ ໄພວອນ ອິນທະບຸດ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຫົວໜ້າຫ້ອງການສະຫະພັນແມ່ຍິງກອງທັບ, ມີສະຫາຍພັນເອກ ວິລະສິນ ມິດຕະພອນ ຮອງກອງບັນຊາການ, ປະທານກວດກາພັກ, ຫົວໜ້າຫ້ອງການເມືອງທະຫານແຂວງ, ມີສະຫາຍພັນໂທ ນາງ ສີດາ ພົມມະຈັນ ຄະນະບໍລິຫານງານສະຫະພັນແມ່ຍິງແຂວງ, ຫົວໜ້າພະແນກສະຫະພັນແມ່ຍິງທະຫານແຂວງຫຼວງພະບາງ, ມີຄະນະພັກຄະນະບັນຊາ, ສະຫະພັນແມ່ຍິງ, ອົງການຫົກຫ້ອງ, ໂຮງໝໍບໍລິເວນ 107, ໂຮງງານປະສານເຫຼົ້າ, ກອງພັນນ້ອຍ, ກອງຮ້ອຍເອກະລາດ ອ້ອມຂ້າງກອງບັນຊາການເຂົ້າຮ່ວມ. ໃນພິທີ ສະຫາຍພັນໂທ ນາງ ສີດາ ພົມມະຈັນ ໄດ້ຂຶ້ນຜ່ານບົດລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານຂອງສະຫະພັນແມ່ຍິງກອງບັນຊາການທະຫານແຂວງຫຼວງພະບາງ ໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນດ້ານດີ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນ ສະຫາຍພັນໂທ ນາງ ແພງດີ ສົມສະໜິດ ຫົວໜ້າພະແນກແຜນການສັງລວມ ຫ້ອງການສະຫະພັນແມ່ຍິງກອງທັບ ໄດ້ຂຶ້ນເຜີຍແຜ່ມະຕິກອງປະຊຸມຜູ້ແທນແມ່ຍິງທົ່ວກອງທັບຄັ້ງທີ 9 ແລະ ຜ່ານບົດສະຫຼຸບແຜນພັດທະນາແມ່ຍິງກອງທັບ ໄລຍະປີ 2021 ຫາ 2025 ແລະ ທິດທາງແຜນພັດທະນາໄລຍະປີ 2025 ຫາ 2030 ໂດຍປະຕິບັດຕາມວິໄສທັດຍຸດທະສາດ ແລະ ແຜນພັດທະນາແມ່ຍິງແຫ່ງຊາດຄັ້ງທີ 8 ປີ 2021 ຫາ 2025 ເພື່ອບັນລຸເປົ້າໝາຍ 10 ແຜນງານ 65 ໂຄງການຂອງແຜນພັດທະນາແມ່ຍິງແຫ່ງຊາດວາງອອກ. ສະຫະພັນແມ່ຍິງກອງທັບໄດ້ຫັນເອົາແຜນງານໂຄງການດັ່ງກ່າວ ມາເປັນແຜນພັດທະນາແມ່ຍິງກອງທັບ ປະກອບມີ 10 ແຜນງານ 54 ໂຄງການ ເຂົ້າໃນວຽກງານຕົວຈິງ ຕາມສະພາບຈຸດພິເສດ ແລະ ເງື່ອນໄຂຕົວຈິງຂອງສະຫະພັນແມ່ຍິງກອງທັບ. ເຫັນໄດ້ວ່າ ສະມາຊິກສະຫະພັນແມ່ຍິງມີຄຸນທາດການເມືອງທີ່ໜັກແໜ້ນ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ, ມີຄວາມສາມັກຄີເປັນເອກະພາບພາຍໃນພາຍນອກຢ່າງແໜ້ນແຟ້ນ ແລະ ມີຄວາມຫ້າວຫັນຕໍ່ການປະຕິບັດໜ້າທີ່ການເມືອງດ້ວຍຄວາມຮັບຜິດຊອບສູງ. ຕອນທ້າຍ ສະຫາຍ ພົນຈັດຕະວາ ນາງ ໄພວອນ ອິນທະບຸດ ໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ສະຫະພັນແມ່ຍິງທຸກສະຫາຍ ຈົ່ງພ້ອມກັນຍົກສູງຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນ, ເອົາໃຈໃສ່ປະຕິບັດມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກອງທັບ ກໍຄືສະຫະພັນແມ່ຍິງລາວວາງອອກຢ່າງເຂັ້ມງວດ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງກຸ່ມຄົນບໍ່ຫວັງດີ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ. ພ້ອມນີ້ກໍຕ້ອງໄດ້ຜູກແໜ້ນຄວາມສາມັກຄີພາຍໃນໃຫ້ແໜ້ນແຟ້ນ, ພ້ອມກັນເຮັດສຳເລັດໜ້າທີ່ອັນມີກຽດສະຫງ່າທີ່ຊາດ ແລະ ປະຊາຊົນມອບໝາຍໃຫ້.